ສອນວິທີການເພີ່ມບັນຊີໃນໂບຣກເກີຂອງ FP Market. ຫຼັງຈາກທີ່ເຮົາລັອກອິນເຂົ້າໂບຣກເກີຂອງ FP Market ແລ້ວ, ໃຫ້ເຮົາເລື່ອນລົງມາໜ້ອຍໜຶ່ງ ແລະ ເຮົາຈະພົບກັບໜ້າຕ່າງຂອງ Add New Account ເນາະ, ໃຫ້ເຮົາຄລິກເຂົ້າໄປບາດໜຶ່ງ ແລະ ໃຫ້ເຮົາເລືອກເປັນບັນຊີລີບ. ຖ້າຫາກວ່າເຮົາຕ້ອງການຈະເປີດບັນຊີຈິງ ກໍເລືອກເປັນບັນຊີຈິງ, ຖ້າຕ້ອງການຈະເປີດເປັນບັນຊີທົດລອງ ກໍເລືອກເປັນບັນຊີທົດລອງ. ແຕ່ວ່າມື້ນີ້ແອດມິນຈະເປີດເປັນບັນຊີລີບເນາະ, ແລ້ວກໍມາເລືອກເປັນ MetaTrader 5 ເນາະ, ກໍຄື MT5 ນັ້ນເອງ. ມາເລືອກເປັນປະເພດບັນຊີເປັນ Standard ເນາະ, ຫຼັງຈາກນັ້ນກໍໃຫ້ເຮົາມາເລືອກ Leverage. ສ່ວນໂຕແມ່ນຈະເລືອກເປັນ 1.500 ແລະ ໃຫ້ເຮົາທຳການສ້າງລະຫັດຜ່ານ, ໂດຍລະຫັດຜ່ານຈະຕາມດ້ວຍຕົວອັກສອນທີ່ເປັນພິມນ້ອຍ, ພິມໃຫຍ່ ແລ້ວກະສີ່ຫຼ່ຽມ ແລ້ວກະຕາມດ້ວຍຕົວເລກ. ຫຼັງຈາກທີ່ເຮົາສ້າງລະຫັດຜ່ານສຳເລັດເປັນທີ່ຮຽບຮ້ອຍແລ້ວ, ກະໃຫ້ເຮົາທຳການກົດທີ່ເພີ່ມບັນຊີໄດ້ເລີຍ, ແລ້ວກະກົດຕິກ ໂດຍການທຳເຄື່ອງໝາຍຊ່ອງນີ້ເນາະ, ແລ້ວກະກົດຍອມຮັບ ແລະ ໃຫ້ເຮົາລໍຖ້າແປັບໜຶ່ງເນາະ. ເມື່ອອະນຸມັດບັນຊີສຳເລັດແລ້ວ ຈະມີ Gmail ເຕືອນຫາ ຫຼື ເຮົາກັບອອກມາທີ່ໜ້າຕ່າງໜຶ່ງຄັ້ງເນາະ, ເຮົາຈະພົບກັບບັນຊີໂຕນີ້ ແລະ ໃຫ້ເຮົາຄັດລອກເອົາເລກ MT5 ຂອງເຮົາ. ຫຼັງຈາກນັ້ນໃຫ້ເຮົາໄປເຊື່ອມເຂົ້າແອັບ MT5 ເນາະ. ຫຼັງຈາກທີ່ເຮົາຄລິກເຂົ້າແອັບ MT5 ແລ້ວ ໃຫ້ເຮົາມາຄລິກທີ່ຕັ້ງຄ່າ ແລ້ວກົດທີ່ບັນຊີໃໝ່ ແລ້ວໃຫ້ເຮົາພິມຄົ້ນຫາໂບຣກເກີຂອງເຮົາເນາະ, ຊຶ່ງໂບຣກເກີຂອງເຮົາຈະເປັນ FP Market ເຮົາກໍພິມ FP Market ເນາະ MA ແລ້ວກໍຈະມີໂຕໂບຣກເກີເນາະ ໂຊຂຶ້ນມາ, ແລ້ວໃຫ້ເຮົາຄລິກເຂົ້າທີ່ FP Market LLC ເນາະ. ຫຼັງຈາກນັ້ນ ຖ້າຫາກວ່າເຮົາຕ້ອງການຈະໃຊ້ເປັນບັນຊີຈິງເນາະ, ເຮົາກໍໃຊ້ເຊີເວີເປັນລີບ, ຖ້າຫາກວ່າເຮົາຕ້ອງການຈະໃຊ້ເປັນເດໂມ ກໍໃຊ້ເຊີເວີເປັນເດໂມ. ແລ້ວກໍທຳການວາງເລກ MT5 ຂອງເຮົາໃສ່ ແລະ ປ້ອນລະຫັດຜ່ານຂອງເຮົາໃສ່. ຫຼັງຈາກນັ້ນກົດລົງຊື່ເຂົ້າໃຊ້ໄດ້ເລີຍ. ພຽງສ່ຳນີ້ກໍຖືວ່າສຳເລັດແລ້ວກັບຂັ້ນຕອນການຜູກບັນຊີກັບ MT5 ກັບໂບຣກຂອງ FP Market ແລະ ກໍຈະມີຫຼາກຫຼາຍຄູ່ເງິນໃຫ້ເຮົາເລືອກເທຣດເນາະ. ວິທີການປ່ຽນເທຣດຄູ່ເງິນອື່ນກໍຄືມາກົດທີ່ລາຄາ ແລ້ວກົດທີ່ດ້ານເທິງກາບິກ. ຫຼັງຈາກນັ້ນໃຫ້ເຮົາຄົ້ນຫາຄູ່ເງິນທີ່ເຮົາຕ້ອງການຈະເທຣດ, ຕົວຢ່າງເຊັ່ນວ່າທອງຄຳກໍຈະເປັນ XAUUSD. ຫຼັງຈາກທີ່ເຮົາພິມສຳເລັດແລ້ວ ກໍໃຫ້ເຮົາຄລິກເຂົ້າ XAUUSD ແລ້ວກົດກັບອອກມາໜຶ່ງຄັ້ງ, ກັບອອກມາອີກໜຶ່ງຄັ້ງ ແລ້ວເລື່ອນລົງຈ້ຳ, ເຮົາກໍຈະເຫັນຄູ່ເງິນຂອງທອງຄຳ ແລ້ວໃຫ້ເຮົາຄລິກເລືອກຄູ່ເງິນທີ່ເຮົາຕ້ອງການຈະເທຣດ ແລະ ກົດທີ່ກາບໄດ້ເລີຍ. ແລະ ນີ້ກໍຈະເປັນກະດານເທຣດຂອງທອງຄຳເນາະ. ຊຶ່ງປັດຈຸບັນນີ້ເຮົາເບິ່ງຢູ່ໃນທາມເຟຣມຂອງ 30 ເນາະ, 30 ນາທີ. ວິທີການເບິ່ງທາມເຟຣມ ເຮົາສາມາດຂະຫຍາຍໄດ້ຫຼາຍໆທາມເຟຣມ, ບໍ່ວ່າຈະເປັນ M1 M5 M15 M30 H1 H4 ຫຼື Day1 ຫຼື Week1 ແລ້ວແຕ່ທີ່ເຮົາຕ້ອງການຈະເບິ່ງເນາະ. ສ່ວນບ່ອນນີ້ກໍຄືບ່ອນທີ່ເຮົາປັບເງິນ ແລ້ວກະທຳການເກັງກຳໄລໃນຕະຫຼາດເນາະ, ບໍ່ວ່າຈະເປັນບາຍ ຫຼື ເຊລ. ເວລາທີ່ເຮົາວິເຄາະແລ້ວ ເຮົາສາມາດທຳການອອກອໍເດີໄດ້ເນາະ. ອັນນີ້ກໍຈະເປັນວິທີການອອກອໍເດີບາຍເຊລ. ວິທີການຕັ້ງລິມິດ ກໍໃຫ້ເຮົາມາຄລິກນີ້ໜຶ່ງຄັ້ງ ແລະ ໃຫ້ເຮົາລາກເສັ້ນເນາະ ວ່າເຮົາຈະຕັ້ງລິມິດໄວ້ລາຄາບ່ອນໃດ, ແລ້ວກໍໃຫ້ເຮົາກົດ SL ໄວ້ລາຄາບ່ອນໃດ, TP ໄວ້ບ່ອນໃດ. ຫຼັງຈາກທີ່ເຮົາຕັ້ງສຳເລັດແລ້ວ ຄລິກລູກສອນໄປໄດ້ເລີຍ ແລ້ວກໍກົດສົ່ງໜຶ່ງຄັ້ງ. ພຽງສ່ຳນີ້ກໍຖືວ່າຕັ້ງລິມິດໄວ້. ເມື່ອກາບທີ່ມາແຕະເສັ້ນທີ່ເຮົາຕັ້ງລິມິດໄວ້ ມັນກໍຈະອອກອໍເດີໃຫ້ເຮົາອັດຕະໂນມັດເນາະ. ວິທີປິດກໍມາທີ່ການຊື້ຂາຍ ແລ້ວກະລາກໄປດ້ານຊ້າຍມື ແລະ ກົດຕິກ ແລ້ວກໍກົດລົບໄດ້ເລີຍ. ພຽງສ່ຳນີ້ກະຖືວ່າສຳເລັດເນາະ ຖ້າຫາກວ່າເຮົາຕ້ອງການຈະລົບໂຕທີ່ເຮົາຕັ້ງລິມິດໄວ້ເນາະ. ອັນນີ້ກໍຈະເປັນພື້ນຖານຂອງການເທຣດໃນ MT5 ຄ່າວໆເນາະ. ສຳລັບໃຜທີ່ຕ້ອງການຈະຮຽນຮູ້ການເທຣດພື້ນຖານ ກົດຕິດຕາມໄວ້ເລີຍ, ດຽວມີ EP ຕໍ່ໄປ.